ຈະມາອັບເດດຖະໜົນຫົນຖອກຫົນທາງ, ອັບເດດກ່ຽວກັບໂຄງການກໍ່ສ້າງ ແລະ ເຮົາກໍຈະໄປທ່ຽວທີ່ແຄມຂອງ, ເອົາບັນຍາກາດຄ່ຳຄືນທີ່ສວນປະຕູໄຊ ແລະ ກະຈຸດອື່ນໆໃຫ້ທ່ານຜູ້ຊົມໄດ້ເບິ່ງຕື່ມ. ເອົາລະ ສຳລັບເສັ້ນທາງນີ້ແມ່ນເປັນເສັ້ນທາງອອກຈາກຖະໜົນໂພນຕ້ອງດົງໂດກ ແລະ ມຸ່ງໜ້າເຂົ້າມາເສັ້ນທາງທີ່ເຮົາຈະອອກໄປຫາທາງສີບຸນເຮືອງ. ແຕ່ກ່ອນນີ້ກໍເປັນຂຸມເນາະ, ແອດມິນເອງກໍເຄີຍນຳສະເໜີ ເພື່ອວ່າຢ້ານເພິ່ນບໍ່ເຫັນຫັ້ນນະ ກໍໄດ້ເຮັດຄລິບລົງໄປ. ມາເທື່ອນີ້ເຮົາກໍເຫັນນຳກັນວ່າ ຖະໜົນຫົນທາງເພິ່ນກໍໄດ້ມີການປູໃໝ່ທັງເບິດເລີຍເດີເຈົ້າ. ແຕ່ວ່າຍັງບໍ່ທັນໄດ້ຂີດເສັ້ນແຕ້ມເສັ້ນ, ກໍຖືວ່າເປັນເສັ້ນທາງທີ່ເບິ່ງແລ້ວກໍລາບລື່ນດີ, ເບິ່ງໜາຫູໜາຕາ ຄືຊິທົນທານດີເນາະເຈົ້າທ່ານຜູ້ຊົມ. ໄປຊື່ພຸ້ນກໍແມ່ນສີບຸນເຮືອງເນາະເຈົ້າ. ເຊັນເຕີພອຍ ສີຫອມ. ເຈົ້າ ສຳລັບແມ່ນໃຜທີ່ຈະເດີນທາງໃນນະຄອນວຽງຈັນ ໂດຍສະເພາະແມ່ນມາແຕ່ຕ່າງແຂວງຫຍັງບໍ່ປະມານນັ້ນ ກະຢາກໃຫ້ສຶກສາເບິ່ງເສັ້ນທາງນຳກັນເດີ ເພາະວ່າມີຫຼາຍຈຸດຫຼາຍເສັ້ນເດ້ ທີ່ວ່າໄດ້ມີການປັບປຸງປ່ຽນແປງແລວທາງຈະລາຈອນໃໝ່. ສະນັ້ນອາດຈະເຮັດໃຫ້ຫຼົງໃຫ້ລືມກໍເປັນໄປໄດ້. ສັງເກດເບິ່ງລູກສອນຫັ້ນແຫຼະເນາະເຈົ້າ ເປັນຫຼັກເນາະ. ສັງເກດເບິ່ງລູກສອນ ແລ້ວກະປະເພດພວກປ້າຍຕ່າງໆ ຕ້ອງເບິ່ງເດີເຈົ້າ. ບາງບ່ອນນີ້ປ້າຍມັນກໍຢາກໜ້ອຍແດ່ ຄັນລົດໄປຈອດບັງຈັ່ງຊີ້ ມັນກໍບໍ່ເຫັນກໍມີເນາະ. ອັນນີ້ກໍຕ້ອງໄດ້ສຶກສາລະມັດລະວັງ ສ່ຽງເນາະ ມັນເປັນຄວາມສ່ຽງທີ່ຈະເກີດອຸບັດຕິເຫດ ແລະ ກໍຜິດກົດຈະລາຈອນພ້ອມ. ແລະ ເຈົ້າທ່ານຜູ້ຊົມ ຕອນນີ້ເຮົາກໍມຸ່ງໜ້າເປັນທາງຂຶ້ນເນາະ ມາທາງຫຼັກ 2 ພີ້ແຫຼະ ແຖວບ່ອນທາງສວນເຈົ້າຟ້າງຸ່ມເນາະ. ຢູ່ຈຸດເຂດນີ້ກໍມີໂຄງການ ແລະ ແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງວ່າໂຄງການອີ່ຫຍັງແດ່. ເຮົາບໍ່ເວົ້າບໍ່ລວມກ່ຽວກັບທາງທີ່ເພິ່ນກໍ່ສ້າງໂຮງແຮມອາພາດເມັນແລ້ວໄປແລ້ວເນາະ ເບື້ອງຂວາມືນະ ຄືເຫັນນຳກັນ ເປັນໂຮງແຮມທີ່ມີຊື່ສຽງສົມຄວນເຕີບເນາະ. ສ່ວນນີ້ນີ້ເຈົ້າ ເບື້ອງຊ້າຍມືເນາະ ເອົາໃຈທ່ານຜູ້ຊົມເບິ່ງ ເບື້ອງຊ້າຍມືກໍເປັນ BRT. ຈຸດຂອບເຂດນີ້ຖືວ່າຕັ້ງຢູ່ທີ່ຂອບທາງ ບໍ່ແມ່ນຢູ່ກາງທາງ ກະສະດວກສະບາຍແບບໜຶ່ງ. ກະເຫັນວ່າເພິ່ນອາດຈະເປີດນຳໃຊ້ໃນປີໜ້າ ໃນການເກັບຄ່າໂດຍສານ, ແຕ່ວ່າໃນຕອນນີ້ນີ້ ໜ້າຈະແມ່ນເບິດປີພີ້ແຫຼະ ເບິດເດືອນນີ້ເນາະ ເດືອນທັນວານີ້ ເພິ່ນກໍຍັງຄົງຈະໃຫ້ຂີ່ຟຣີຢູ່. ສະນັ້ນແມ່ນໃຜທີ່ສົນໃຈ ຫຼືວ່າເດີນທາງຕາມແລວເສັ້ນທາງທີ່ມີ BRT ຜ່ານ ກໍລອງຂີ່ເບິ່ງເນາະ ປະຢັດນ້ຳມັນໄປຫຼາຍເຕີບຫັ້ນແຫຼະ. ນີ້ຄືຊ່ອງ BRT ແຕ່ເຮົາກໍເຫັນວ່າມີຜູ້ຄົນຍັງຄົງນຳໃຊ້ ໜ້າຈະແມ່ນຊົ່ວໂມງຮີບດ່ວນເພິ່ນໃຫ້ໃຊ້ຊົ່ວຄາວບໍ ຫຼືແນວໃດ, ແຕ່ຮອດມື້ເປີດແທ້ໆນີ້ແມ່ນມີລະບຽບກົດໝາຍເດີເຈົ້າ. ເອົາລະ ທ່ານຜູ້ຊົມເບື້ອງຂວາມື ສັງເກດເບິ່ງເດີເຈົ້າ. ຕອນນີ້ຖືວ່າເພິ່ນມີການຕອກເສົາເຂັມເນາະ ເບື້ອງຂວາມື. ລົດຕິດເຈົ້າທ່ານຜູ້ຊົມ ບໍ່ແປກ ທຸກເສັ້ນທຸກສາຍໃນນະຄອນຫຼວງວຽງຈັນຄູ່ມື້ນີ້ແມ່ນວ່າຕິດເນາະ. ອັນນີ້ກໍຍອມຮັບຄວາມເປັນຈິງໃຫ້ໄດ້ ຄ່ອຍໄປຄ່ອຍມາເອົາ. ນີ້ເຈົ້າທ່ານຜູ້ຊົມ ໂຄງການ ຖ້າຫາກວ່າແອດມິນຈື່ບໍ່ຜິດ ຕາມທີ່ເຄີຍໄດ້ນຳສະເໜີຜ່ານມາກ່ຽວກັບໂຄງການນະ ເພາະວ່າຢູ່ຈຸດບ່ອນທີ່ເພິ່ນລົງຂ່າວກັບຢູ່ນີ້ນີ້ແມ່ນຄືແບບຕົງເປະເລີຍເຈົ້າທ່ານຜູ້ຊົມ. ແມ່ນວ່າເພິ່ນຈະກໍ່ສ້າງເປັນສູນການຄ້າຄົບວົງຈອນເນາະ, ມີທັງສູນການຄ້າຄອມເພລັກ ມີທັງໂຮງແຮມນີ້ເຈົ້າ. ນອກຈາກນັ້ນກໍແມ່ນເປັນຈຸດແຫຼ່ງຊັອບປິງຕ່າງໆ ຖືວ່າຈະເຮັດຄົບວົງຈອນ ໂດຍການຮ່ວມມືກັນລະຫວ່າງນະຄອນຫຼວງວຽງຈັນກັບທາງບໍລິສັດຈາກ ສປ ຈີນເດີເຈົ້າ. ເປັນໂຄງການໃຫຍ່ເດ້. ໄລຍະທຳອິດ ຫຼືວ່າເຟສທຳອິດນີ້ແມ່ນເພິ່ນຈະສ້າງເປັນໂຮງແຮມກ່ອນ ແລະ ຮອດປີ 2028 ເນາະ ຖືວ່າສ້າງສຳເລັດ ສະເພາະແຕ່ໂຮງແຮມໃດ໋ ຄວາມສູງກໍປະມານ 10 ປາຍຊັ້ນ. ສ່ວນວ່າເຟສທີ 2 ທີ່ຈະກໍ່ສ້າງເປັນຄອມເພລັກ ເປັນສູນການຄ້າອີ່ຫຍັງຕ່າງໆ ແມ່ນເພິ່ນກໍຈະໃຫ້ແລ້ວພາຍໃນປີ 2030 ນີ້ບໍ ປະມານນີ້ເຈົ້າ ທ່ານຜູ້ຊົມ. ຕາມແອດມິນພໍຮູ້ຂໍ້ມູນປະມານນີ້ເຈົ້າ. ນີ້ຈຸດສຸດໆຂອງທາງເຂດຫຼັກ 2 ແມ່ນວ່າຈະມີຮູບປັ້ນຊ້າງສາມຫົວ. ຕອນນີ້ເຮົາກໍຢູ່ທີ່ແຄມຂອງ ຢູ່ທີ່ແຄມຂອງນະຄອນຫຼວງວຽງຈັນ. ເຂົາເຈົ້າເຮັດທາງລົງມາໃໝ່ແບບນີ້ ບໍ່ຮູ້ວ່າຈະມີແຜນ ເປັນເສັ້ນທາງລົງແຄມຂອງໄປຫາດ ໄປທ່ຽວ ມີບ່ອນເປີດເຮັດຫຍັງບໍ່ ຫຼືວ່າມີແລ້ວເນາະ? ໜ້າຈະມີແລ້ວເນາະ ໜ້າຈະມີແລ້ວ ແຕ່ເຮົາຫາກບໍ່ຮູ້. ພຸ້ນ ຢູ່ໃນພຸ້ນ ມີບາກບັ້ນ ນີ້ ຢູ່ນີ້ຈະມີບ່ອນນີ້ເນາະ. ເອົາ ນີ້ກໍແມ່ນເປັນຂັບລົດວິບາກເຂົ້າໄປໃນ ຝັ່ງນັ້ນອຳເພີສີຊຽງໃໝ່ ຈັງຫວັດໜອງຄາຍເດ້ ເຂົາເຈົ້າໄປທາງໃນພຸ້ນເນາະ. ສ່ວນຢູ່ນີ້ກໍແມ່ນເປັນຮ້ານອາຫານຄືກັນນະນີ້ ຢູ່ໃນກາງເລີຍເຈົ້າ. ນີ້ກໍແມ່ນເປັນເສັ້ນທາງຢູ່ແຄມແມ່ນ້ຳຂອງທາງໃໝ່. ພີ່ນ້ອງເຮົາທັງຢູ່ພາຍໃນ ແລະ ຕ່າງປະເທດ, ຕອນນີ້ນະຄອນຫຼວງວຽງຈັນເຮົາເລີ່ມນັບມື້ນັບງາມຫຼາຍລະ, ໂດຍສະເພາະແມ່ນນີ້ ຢູ່ທາງແຄມຝັ່ງແມ່ນ້ຳຂອງນີ້ງາມເຈົ້າ. ແຕ່ລະຈຸດລະໝ່ອງກໍຖືວ່າມີການພັດທະນາໄປຫຼາຍ. ນີ້ຕາເວັນຕົກດິນແລ້ວ. ຕາເວັນໄປນອນແລ້ວ ສ່ວນເຮົາກໍຍັງຢືນຢູ່ນີ້ຄືເກົ່າ ຍັງບໍ່ທັນໄດ້ນອນ. ນີ້ວຽງຈັນຂອງເຮົາໃນວັນນີ້ ໄປບ່ອນໃດກໍມີສີສັນຂຶ້ນມາຫຼາຍລະເຈົ້າ ທ່ານຜູ້ຊົມເອີຍ. ວຽງຈັນ ວຽງໃຈ. ບັນຍາກາດຢູ່ທີ່ແຄມຝັ່ງແມ່ນ້ຳຂອງ ນະຄອນຫຼວງວຽງຈັນ ກໍຈະປະມານນີ້. ຕອນນີ້ນ້ຳບົກແລ້ວ ເຫຼືອແຕ່ຫຍ້າປົ່ງຂຶ້ນ. ສ່ວນເບື້ອງນີ້ດອກໄຟສົງໄສບໍ່ສະບາຍ ຂາດ. ທີ່ເຮົາເຫັນຢູ່ຕອນນີ້ ເຮົາປິ່ນໜ້າໄປທາງເບື້ອງສີໄຄ. ເຈົ້າ ທ່ານຜູ້ຊົມ ຕອນນີ້ເຮົາກໍມາຢູ່ທີ່ປະຕູໄຊ ມາເບິ່ງບັນຍາກາດຕອນນີ້ກ່ຽວກັບການເອຍ້ອງ ເນື່ອງໃນວັນສຳຄັນຂອງຊາດທີ 2 ທັນວາ ຄົບຮອບ 50 ປີ ຖືວ່າເພິ່ນກໍຍັງຄົງປະໄວ້ໃຫ້ງົດງາມກ່ອນເນາະ. ແຕ່ອີກບໍ່ດົນນີ້ກໍໜ້າຈະແມ່ນມີການຕົກແຕ່ງເພື່ອຕ້ອນຮັບວັນສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2568 ຕໍ່ໃສ່ 2569 ຫຼືວ່າ 2025 ຕໍ່ໃສ່ປີ 2026 ປະມານນີ້. ສ່ວນປະຕູໄຊກໍຈະງົດງາມແບບນີ້ໃນຕອນກາງຄືນ. ເຂດນີ້ນີ້ຮັບຮອງຄວາມໂປ່ງໃສ ແລ້ວກະຄວາມໂປ່ງໃສ ຖືວ່າມີໃຫ້ເຫັນຕະຫຼອດ 50 ປີ. ຖືວ່າປີນີ້ກໍຍອມຮັບວ່າ ໂອ້ ຈັດໄດ້ຍິ່ງໃຫຍ່ຫຼາຍເຈົ້າ. ຄົນກໍຍັງຄົງມາ